ປາງາມໆ ພີ່ນ້ອງ. ເຂົ້າລາບຢູ່ ພີ່ນ້ອງເອີຍ. ປານ້ຳຂອງ ພາສາໄທປານ້ຳໂຂງ ປາຂາວນ້ອຍ. ພີ່ນ້ອງ ຖືວ່າບໍ່ຂາດສາຍເລີຍເນາະ. ມອງປະມານສີ່ຕອນ ພີ່ນ້ອງ. ໂອ້ ລາວໆ ຄັນມັນໄດ້ປານນີ້ກໍບໍ່ຂາດສາຍນີ້ ໄດ້ຢູ່ 10 ປາຍໂລ ຫຼື 20 ໂລພຸ້ນແຫຼະເນາະ. ພີ່ນ້ອງ ສະອອນ ພີ່ນ້ອງເອີຍ. ເດ້ ຫອຍກໍບໍ່ມີເລີຍເນາະ ເປັນຫອຍເນາະ. ເດ້ ຖືເປັນຕອນປາຍຫອຍ. ເດ້ ພີ່ນ້ອງ ສະອອນນະ. ມາຂາວໂບະເລີຍ. ມີປາຫຼາຍຊະນິດ. ປາປາກເນາະ ປາປາກນ້ອຍ ປາຫຍັງອັນນີ້ ປາກິນແຫຼະ ປາຫຍັງອັນນີ້ ປາກະແຕບວ່າຊັ້ນ. ເຫັນບໍ່ ປາປະສົມນີ້ເນາະ ໂອ້ ຫຼາຍຢູ່ເນາະ ເປັນປາກະແຕບ. ສ່ວນຫຼາຍເປັນປາປາກເນາະ ປາປາກນ້ອຍ ປາຂາວ ປາຂາວ ພີ່ນ້ອງ. ໂອ້ ຖືວ່າບໍ່ຂາດສາຍເດ້ ພີ່ນ້ອງ. ພີ່ນ້ອງ ປາ ມີແຕ່ຍອດ ມີແຕ່ຍອດ ປາມື ໄປແລ້ວ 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 ໄປກັນເນາະ ເບິ່ງກັນວ່າຊິຫຼາຍບໍ່. ຍັງປາຍອດນີ້ ຄືປາເຂົ້າມາ. ກາບທັກທາຍສະບາຍດີພີ່ນ້ອງຕອນເຊົ້າ. ຕອນນີ້ກໍເປັນເວລາ 2 ໂມງເຊົ້າ ວັນທີ 28 ບ່າວຊ່າງກໍອອກມາຫາປານຳລຸງ ກຳລັງຂັບເຮືອອອກໄປເນາະ. ມືດໆ ເລີຍ. ເບິ່ງບັນຍາກາດພີ່ນ້ອງ ກຳລັງຂັບເຮືອອອກໄປພີ່ນ້ອງ. 2 ໂມງເຊົ້າ ເອົາ ມາບາດນີ້ພີ່ນ້ອງ ເລີ່ມການຕົກມອງແລ້ວເດີ. ມານຳລຸງພີ່ນ້ອງ ລຸງເພິ່ນພາມາຕົກ ເພິ່ນວ່າຕົກໄລ່ມອງຕອນເຊົ້າໆ ປາມັນຈະຖືກດີພີ່ນ້ອງ. ເດ້ ທົ່ວມອງເຮົາກໍໄຟກະພິບປຶບປຶບມາແລ້ວພີ່ນ້ອງ. ນີ້ ກຳລັງຕົກມອງ. ຄືວ່າຕອນດຶກ ຫຼືວ່າຕອນເຊົ້າໆ ພີ່ນ້ອງ ອາກາດດີໆ ເນາະ ງຽບສະຫງັດ ລົມກໍບໍ່ມີຫຍັງ ລົມກໍນິ່ງໆ ເລີຍ. ເຮົາໄລ່ມອງອັນ 2 ເຊັນ ເປັນມອງນ້ອຍ ຫາປານ້ອຍ. ອັນນີ້ກໍເຮົາກຳລັງຕົກມອງພີ່ນ້ອງ ດຽວຕົກແລ້ວໆ ເຮົາຈະມາຖ່າຍໃຫ້ເບິ່ງອີກເທື່ອໜຶ່ງເດີພີ່ນ້ອງເດີ. ພີ່ນ້ອງ ບັດນີ້ຕົກມອງກໍຊິໝົດແລ້ວບັດນີ້ ເຫຼືອອີກໜ້ອຍດຽວ. ຮ້ອນອ້າວໆ ບໍ່ມີລົມ ນິ່ງໆ ໄປເລີຍ. ບາດນີ້ຕົກມອງແລ້ວໆ ພີ່ນ້ອງ ບາດນີ້ມັດໂປຖິ້ມລົງແລ້ວບາດນີ້. ດຽວເຮົາມາລຸ້ນນຳກັນເດີພີ່ນ້ອງເດີ ບາດນີ້ມາລຸ້ນຕອນຄູ່ມອງພີ່ນ້ອງ. ດຽວເຮົາຈະປະໃຫ້ໄຫຼ ໃຫ້ມອງໄຫຼລົງໄປລຸ່ມພຸ້ນກ່ອນພີ່ນ້ອງ. ພຸ້ນ ຈຸດໝາຍເຮົາຢູ່ທາງໃຕ້ພຸ້ນແຫຼະ ມັນລົງພຸ້ນ ເກືອບຮອດແສງໄຟແມບໆ ສີແດງພຸ້ນລະພີ່ນ້ອງ. ໂອ້ ມອງທາງພຸ້ນມັນກະ ພຸ້ນພີ່ນ້ອງ ໄຟສີແດງແມບໆ ໄກໆ ພຸ້ນພີ່ນ້ອງ. ເຫັນບໍ່ພີ່ນ້ອງ? ໂປສີແມບໆໆ. ອັນນີ້ກະໂປຢູ່ທາງນີ້ ນີ້ໂປຢູ່ນີ້. ແລ້ວເຮົາປະລົງໄປທາງໃຕ້ໆ ແລ້ວຈຶ່ງຄ່ອຍກູ້. ຖ້າເຮົາກູ້ແລ້ວຊິມາຖ່າຍໃຫ້ຊົມອີກບາດໜຶ່ງເດີພີ່ນ້ອງເດີ. ບາດນີ້ພີ່ນ້ອງ ເຮົາຊິມາທຳການກູ້ມອງແລ້ວບາດນີ້. ກຳລັງແກະໂປ. ມາລຸ້ນນຳກັນພີ່ນ້ອງ ມັນຊິໄດ້ໝານບໍ່? ໂອເຄ ນີ້ເຫັນບໍ່ພີ່ນ້ອງ? ໂອ້ ເດ້ ເດ້ພີ່ນ້ອງ ປາ ໂອ້ ຫຼາຍພີ່ນ້ອງ ຫຼາຍ ຫຼາຍ. ເຫັນ ປານ້ອຍ ປາຂາວ ປາຂາວ ປາປາກນ້ອຍ ປາປະສົມ ປາລວມ. ໂອ້ ຫຼາຍຢູ່ພີ່ນ້ອງ. ໂອ້ ເປັນລຳໆເລີຍບາດນີ້. ໂອ້ ຖືວ່າມາຕອນເຊົ້າໆ ດຶກໆ ນີ້ ບໍ່ມີຄົນກວນພີ່ນ້ອງ. ປາມັນໄດ້ຖືກດີເນາະ ປານ້ອຍ. ຢູ່ໃນນ້ຳພີ່ນ້ອງ. ໂອ້ ປາເຕັ້ນສັບລັບໆ. ດຽວຈະຖ່າຍຈົນກູ້ມອງແລ້ວລະພີ່ນ້ອງ ວ່າມັນຊິໄດ້ຫຼາຍປານໃດພີ່ນ້ອງ. ຕິດຕາມເບິ່ງນຳກັນພີ່ນ້ອງ. ໂອ້ ເລີ່ມມີຫອຍຫຼາຍແລ້ວ ຫອຍມາເກາະມອງພີ່ນ້ອງ ມີຫອຍພ້ອມ. ຕອນນີ້ກໍເປັນເວລາ 3 ໂມງ 3 ໂມງເກືອບ 20 ລະ. ເລີ່ມມີຫອຍຕິດແລ້ວພີ່ນ້ອງ. ມີທັງປາ ມີທັງຫອຍ. ຫອຍເລີ່ມຫຼາຍແລ້ວບັດນີ້. ປາເປັນລຳໆເລີຍພີ່ນ້ອງ. ເຂົາອາບລາບຢູ່ພີ່ນ້ອງເອີຍ. ປານ້ຳຂອງ ພາສາໄທປານ້ຳໂຂງ ປາຂາວນ້ອຍ. ປາໂທ້ ພີ່ນ້ອງ ຖືວ່າບໍ່ຂາດສາຍເລີຍເນາະ. ມອງປະມານສີ່ຕອນພີ່ນ້ອງ. ໂອ້ ລາວໆ ຄັນມັນໄດ້ປານນີ້ກໍບໍ່ຂາດສາຍນີ້ໄດ້ຢູ່ 10 ປາຍໂລ ຫຼື 20 ໂລພຸ້ນແຫຼະເນາະ. ປາໂທ້ ພີ່ນ້ອງ ສະອອນພີ່ນ້ອງເອີຍ. ນີ້ ຫອຍກໍບໍ່ມີເລີຍເນາະ ບິດຫອຍເນາະ. ເອີ ເດ້ ຖືກແຕ່ຕອນປາຍມັນຫອຍ. ເດ້ ປາໂທ້ ພີ່ນ້ອງ ສະອອນເນາະ. ອໍ ມາຂາວໂບະເລີຍ. ມີປາຫຼາຍຊະນິດ. ປາປາກພີ່ນ້ອງ ປາປາກນ້ອຍ. ປາອີ່ຫຍັງອັນນີ້ ປາເກັດແຫຼະ ປາອີ່ຫຍັງອັນນີ້ ປາກະແຕບວ່າຊັ້ນ ພີ່ນ້ອງ ເຫັນບໍ່ພີ່ນ້ອງ ປາປະສົມພີ່ນ້ອງ. ໂອ້ ຫຼາຍຢູ່ພີ່ນ້ອງ ນີ້ເອີ້ນປາກະແຕບ. ສ່ວນຫຼາຍນີ້ເປັນປາປາກພີ່ນ້ອງ ປາປາກນ້ອຍ ປາປາກ ປາຂາວ ປາຂາວພີ່ນ້ອງ. ໂອ້ ຖືວ່າບໍ່ຂາດສາຍເດ້ນີ້ພີ່ນ້ອງ ພຸ້ນ ປາໂທ້ ດຽວເຮົາຈະຖ່າຍຈົນກູ້ມອງແລ້ວພີ່ນ້ອງ ໃຫ້ເບິ່ງນຳກັນພີ່ນ້ອງ. ປາໂທ້ ຄວາມວ່າຫຼາຍພີ່ນ້ອງເອີຍ. ມາຕອນເດິກໆ ຕອນເຊົ້າໆນີ້ພີ່ນ້ອງ ມັນບໍ່ມີຄົນກວນປານໃດ ປາມັນກໍຈະຖືກດີ. ນີ້ແຫຼະພີ່ນ້ອງ ດຽວສວຍໆມານີ້ ຄົນອອກມາໄຫຼ ມັນກະຊິເບົາບາງໄປໜ້ອຍໜຶ່ງ. ຖືວ່າບໍ່ຂາດສາຍເລີຍເດ້ນີ້ ປານ້ອຍ. ໂອ້ ຄັນມອງເນື້ອແລບນີ້ຂາດນຳ ຄັນມອງເນື້ອແລບນີ້ປາຖືກຫຼາຍ ມອງກໍຂາດນຳ. ອັນນີ້ມອງເນື້ອເຄີ ປາກໍເລີ່ມໃຫຍ່ແລ້ວພີ່ນ້ອງ. ມັນເລີ່ມບໍ່ຢາກເຂົ້າຕາມອງ ປາມັນເລີ່ມໃຫຍ່. ມອງຢູ່ແລ້ວ ຍັງມີຫອຍປົນມານຳຢູ່. ພີ່ນ້ອງ ໂອ້ ປາ ເບິ່ງເອົາພີ່ນ້ອງ ເຕັມລຳ ປາໂທ້ ພຸ້ນ ຍັງຂາວບາດນີ້. ມາລອບແລກກໍໝານໆແລ້ວພີ່ນ້ອງເອີຍ. ບໍ່ຂາດສາຍເລີຍ ມອງເຮົາ ກໍເບິ່ງດູພີ່ນ້ອງ ມັນມີໂປມອງເຮົາເດ້ ເດ້ ເບິ່ງ ສີແດງແມບໆ ພີ່ນ້ອງ ອີກປະມານຕອນປາຍພີ່ນ້ອງ ກໍຊິໝົດ. ໂອ້ ເນາະພີ່ນ້ອງ ສະອອນເດ້ພີ່ນ້ອງ ຂາວ ປາ ຖ່າຍແບບບໍ່ຕັດຄລິບເລີຍພີ່ນ້ອງ ຖ່າຍຕໍ່ເນື່ອງເລີຍນີ້. ເປັນລາມໆຂຶ້ນມາເລີຍ. ມື້ນີ້ມານຳອາຈານໃຫຍ່ເດ້ມື້ນີ້ນີ້ ອາຈານໃຫຍ່ເພິ່ນ ລຸງ ເພິ່ນມາ ພາມາພີ່ນ້ອງ. ໂອ້ ພີ່ນ້ອງ ຂາວໆ ຖືວ່າບໍ່ຂາດສາຍເລີຍພີ່ນ້ອງ ຕັ້ງແຕ່ຕົ້ນຈົນຮອດປາຍພີ່ນ້ອງ. ມອງ ໂປ່ງມອງຂອງເຮົາກໍຢູ່ໃກ້ໆນີ້ພີ່ນ້ອງ ນີ້ໆ ໃກ້ຊິໝົດແລ້ວ. ຖືວ່າປາມັນກໍຍັງຫຼາຍຢູ່. ເນາະ ໂອ້ 10 ປາຍໂລບໍ່ຫຼຸດ 10 ປາຍໂລ. ເລີ່ມມີຫອຍນະ ຢູ່ບ່ອນຕື້ນໆ ຫອຍເລີ່ມມີ. ເອ ຍັງອີກຕອນໜຶ່ງ ມອງ ມີຫອຍພີ່ນ້ອງພຸ້ນເນາະ. ໜັກທັງຫອຍ ໜັກທັງປາບາດນີ້. ບ່ອນມັນຕື້ນເນາະ ອັນນີ້ເນາະ ຈຶ່ງຖືກຫອຍ. ກໍເຖິງວ່າກໍບໍ່ຫຼາຍປານໃດຫອຍເນາະ ມັນກໍເປັນຊ່ວງ ເປັນຊ່ວງໃຫຍ່. ມີຫອຍນະພີ່ນ້ອງເອີຍ ຫອຍເປັນຫອຍກົ້ນແຫຼມໆ ພີ່ນ້ອງ ຫອຍມັນກິນ ຫອຍກິນບໍ່ໄດ້ ຫອຍແບບຄັນພີ່ນ້ອງ. ຄັນເຮົາຈັບແລ້ວມັນກໍຄັນ. ເບິ່ງ ໂອ້ ຕອນປາຍກໍຖືກຢູ່ພີ່ນ້ອງ ນີ້ກໍບໍ່ຫຼາຍພີ່ນ້ອງ ຕອນປາຍ ເພາະວ່າມັນຖືກຫອຍຫຼາຍກວ່າ ນີ້ ແຕ່ວ່າກໍຍັງໄດ້ຢູ່ພີ່ນ້ອງ. ມີປານ້ອຍ ມີປານາງ ປານ້ອຍ ປານາງນ້ອຍ. ພຸ້ນນະເນາະ ປານາງ ບໍ່ຂາດສາຍເລີຍພີ່ນ້ອງ ຈົນຊິຮອດພຸ້ນ ຈົນຊິຮອດໂປ່ໂມງເຮົາພຸ້ນ ໄຟກະພິບພຸ້ນ ສີແດງໆ ເຫັນບໍ່? ຍັງບໍ່ຂາດສາຍເລີຍເດ້ນີ້ ປານ້ອຍ. ໂຕໃດມັນໃຫຍ່ມັນກໍຫຼຸດອອກຕາມອງໄປນຳ. ເອີ ໃກ້ໝົດແລ້ວບາດນີ້ ໃກ້ໝົດແລ້ວ. ເອີ ໝົດແລ້ວພີ່ນ້ອງ. ໂອ້ ຖືວ່າປາເຮົາພີ່ນ້ອງ ບໍ່ຕ່ຳກວ່າ 10 ປາຍເຖິງ 20 ພຸ້ນເດ້ນີ້. ຖືວ່າໝານຢູ່ພີ່ນ້ອງ ມາລອບແລກພີ່ນ້ອງ ລອບເຊົ້າໆ. ອ້າວ ບາດນີ້ເຮົາກະກູ້ໂປ່ມອງແລ້ວ ກະຊິຂີ່ກັບເມືອກ່ອນພີ່ນ້ອງເອີຍ. ບາດນີ້ກຽມກັບເມືອແລ້ວບາດນີ້ພີ່ນ້ອງ. ເມືອ. ໄປພີ່ນ້ອງ ກັບໄດ້ບາດນີ້ພີ່ນ້ອງເອີຍ. ພີ່ນ້ອງ ບາດນີ້ຊິໄດ້ກັບກ່ອນແລ້ວເດ້ບາດພີ່ນ້ອງ ຄ່ຳມືດແລ້ວ. ເຫຼືອມຕາ ຊ່າງເຮົາມານຳພານ. ພີ່ນ້ອງ ກັບກ່ອນພີ່ນ້ອງ ໄປຮອດເຮືອນ ຮອດບ້ານກ່ອນພີ່ນ້ອງ ເບິ່ງ ສະຫຼຸບເບິ່ງນຳກັນວ່າຈະໄດ້ປາຫຼາຍປານໃດພີ່ນ້ອງ. ໂອເຄ ເອົາສ່ຳນີ້ກ່ອນເດີພີ່ນ້ອງເດີ ດຽວໄປຮອດບ້ານກ່ອນ. ໄລຍະບ້ານຂອງພະ ໂອ້ ຕະກີ້ພຸ້ນ ບໍ່ຮອດໄຟສີຂາວໆ ພີ່ນ້ອງ ໄຟສີຂາວໆ ບ່ອນເກືອບຮອດອັນໄຟກະພິບສີແດງໆ ພີ່ນ້ອງ. ໂອເຄພີ່ນ້ອງ ດຽວກັບເມືອຮອດບ້ານກ່ອນເດີພີ່ນ້ອງ ດຽວບ່າວຊ່າງຊິຖ່າຍໃຫ້ຮັບຊົມອີກເທື່ອໜຶ່ງ ສະຫຼຸບຍອດວ່າປາເຮົາຊິໄດ້ຫຼາຍປານໃດ. ຊ່ຳນີ້ກ່ອນເດີພີ່ນ້ອງເດີ. ອ້າວ ພີ່ນ້ອງ ບາດນີ້ມາຮອດເຮືອນຮອດຊານແລ້ວເດ້ ບາດນີ້ພີ່ນ້ອງ ກຳລັງທຽບເຮືອພີ່ນ້ອງ. ເຮືອມາຮອດນັ້ນແລ້ວບາດ. ອ້າວ ຮອດເຮືອນແລ້ວບາດນີ້. ເຈົ້າຊິແບກຂຶ້ນເລີຍບໍ່? ເລີ່ມມີຫອຍແລ້ວ. ມັນກໍບໍ່ໄດ້ໃຫຍ່ເນາະ. ບໍ່ໄດ້ໃຫຍ່ ບໍ່ໄດ້ໃຫຍ່. ເຍອະໜາເລີຍ. ມັນເປັນຫອຍແບບນີ້. ຫອຍສາມ ຫອຍສາມຫຼ່ຽມ ຫອຍເນາະ ກຳລັງ ຈັບໃນພີນ. ມັນກຳລັງຟູນ້ຳ ກຳລັງຂຶ້ນ ຍັງບໍ່ໃຫຍ່. ຄັນໃຫຍ່ນີ້ແຮງຫອຍແຮງຊິຫຼາຍ ເຕັມເລີຍ. ໂອເຄ ບັດນີ້ພີ່ນ້ອງ ເອົາ ໃຫ້ເພິ່ນເອົາມອງຂຶ້ນໄປເບິ່ງກ່ອນ ແລ້ວເຮົາຈຶ່ງໄປປົດປານຳກັນພີ່ນ້ອງ. ພາພີ່ນ້ອງໄປປົດປາແລ້ວບັດນີ້. ບໍ່ມີປາຍອນຕິເນາະ? ມີປາຍອນລະວັງ ປາກມື. ເອົາ ໄປ. ນີ້ ແບກໄປແລ້ວພີ່ນ້ອງ ແບກປາໄປແລ້ວ ຂຶ້ນໄປແລ້ວ. ໄປ ບັດນີ້ເຮົາຂຶ້ນໄປປົດປານຳກັນພີ່ນ້ອງ. ລຸ້ນນຳກັນວ່າຊິໄດ້ຫຼາຍບໍ່ມື້ນີ້. ໂອເຄ ເຮົາມາປົດປາໄດ້ພີ່ນ້ອງ ບັດນີ້ ປາໄປເອົາມາ. ໂອເຄພີ່ນ້ອງ ມາປົດປານຳກັນບັດນີ້. ພໍດີມາຮອດເຮືອນປະມານ 4 ໂມງພີ່ນ້ອງ. ນີ້ ເຮົາກໍຊິ ນີ້ ມາພີ່ນ້ອງ ບັດນີ້ມາປົດປານຳກັນເດີພີ່ນ້ອງ. ປາກະໂຕນີ້ ໂຕໃຫຍ່ເລີຍພີ່ນ້ອງ. ລອງເບິ່ງໃຕ້ພຸ້ນແຫຼະ. ໂອເຄພີ່ນ້ອງ ດຽວເຮົາສ້າງປົດປາແລ້ວກ່ອນເດີພີ່ນ້ອງເດີ ດຽວມາຖ່າຍໃຫ້ເບິ່ງວ່າຊິໄດ້ຫຼາຍປານໃດເນາະພີ່ນ້ອງ. ດຽວເອົາສ່ຳນີ້ກ່ອນພີ່ນ້ອງ. ພີ່ນ້ອງ ປາເມື່ອຄືນນີ້ພີ່ນ້ອງ ໄດ້ປະມານ 7-8 ໂລພີ່ນ້ອງ ກຳລັງໃສ່ຂີ້ມັນ.